ສະບາຍດີ, ມື້ນີ້ເຮົາຈະມາແນະນຳລະບົບຕັດໄຟສຸກເສີນ ແລ້ວກໍລະບົບປົດລັອກປະຕູສຸກເສີນໃຫ້ກັບລົດ XPENG G6 ເນາະ. ເລີ່ມຈາກຟັງຊັນການຕັດໄຟເນາະ, ມັນຈະມີປຸ່ມເປີດໄຟສຸກເສີນ, ປຸ່ມ SOS ແລ້ວກໍລະບົບຕັດໄຟສຸກເສີນເນາະ. ກໍລະນີຫາກລົດເກີດອຸບັດຕິເຫດເນາະ ແລ້ວມີຄວາມສ່ຽງທີ່ຈະເກີດຄວາມເສຍຫາຍ, ໃຫ້ກົດປຸ່ມນີ້ຄ້າງໄວ້ 5 ວິນາທີເນາະ, ກົດຈຶ້ງໄວ້ຈົນເຫັນໄຟໜ້າຈໍດັບລົງ. ແບບນີ້ ຖ້າແບບນີ້ຈະເປັນການຕັດໄຟຈາກແບັດເຕີຣີໃຫຍ່ແລ້ວເນາະ, ຄືຈະຕັດຄວາມອັນຕະລາຍໃນຕອນນັ້ນໄປແລ້ວ. ແຕ່ວ່າກັບມາທີ່ນີ້ເນາະ, ຖ້າກໍລະນີທີສອງຄືລະບົບຕັດໄຟແລ້ວ ແຕ່ວ່າກົດປຸ່ມປົດລັອກບໍ່ໄດ້ ເນື່ອງຈາກເປັນປຸ່ມໄຟຟ້າເນາະ, ເຮົາຈະມີຟີເຈີສຸກເສີນຢູ່ທາງລຸ່ມນີ້ເນາະ. ສັງເກດຢູ່ຂ້າງນີ້ຈະມີສະຫຼັກຢູ່ນີ້, ດຶງຕົວນີ້ຂຶ້ນເພື່ອເປັນການປົດລັອກສຸກເສີນເນາະ. ນີ້ເຮົາກໍຍັງສາມາດໄຂປະຕູໄດ້ປົກກະຕິເລີຍເນາະ. ຖ້າຢູ່ດ້ານນັ້ນກໍມີຄືກັນເນາະ, ຖ້າເປັນດ້ານຂ້າງຂວາ ຫຼື ຜູ້ໂດຍສານຕອນຫຼັງເນາະ ກໍສາມາດໄຂໄດ້ເຊັ່ນກັນເນາະ. ແລ້ວກໍມືຈັບປະຕູເນາະ, ຖ້າເຫັນມັນລຽບໆຈັ່ງຊີ້ ເຮົາກໍຍັງສາມາດກົດເຂົ້າແບບນີ້ໄດ້ເນາະ, ກົດເຂົ້າແບບນີ້ເພື່ອໃຫ້ມືມັນຈັບມັນກາງອອກແບບນີ້ ແລ້ວກໍດຶງແບບນີ້ໄດ້ເລີຍເນາະ. ອັນນີ້ແມ່ນເພິ່ນຄິດໄລ່ເພື່ອຄວາມປອດໄພໄປແລ້ວເນາະ. ກໍລະນີເຮົານັ່ງຫຼັງເດ້ເນາະ, ເຮົາຈະສາທິດໃຫ້ເບິ່ງເນາະ. ຖ້າປຸ່ມຂ້າງໜ້າບໍ່ໄດ້ເນາະ, ກົດປຸ່ມນີ້ບໍ່ໄດ້ ເຮົາກໍຍັງສາມາດໃຊ້ສະຫຼັກຢູ່ນີ້ເນາະ, ມັນຈະມີສະຫຼັກຢູ່ໃນນີ້ ດຶງອອກ, ດຶງສະຫຼັກແບບນີ້ອອກມາເນາະ, ແລ້ວກໍດຶງສາຍເນາະ, ມັນຈະມີສາຍຢູ່ໃນນີ້, ດຶງສາຍຕົວນີ້ ດຶງແບບນີ້ອອກມາ ໃຊ້ໄດ້ຄືກັນເນາະ. ຕອນຫຼັງກໍປະຕູທ້າຍກໍມີຄືກັນເນາະ. ອັນນີ້ແມ່ນລະບົບໄຂປະຕູສຸກເສີນເຈົ້າ. ຫຼັງຈາກກວດສອບເບິ່ງຮຽບຮ້ອຍແລ້ວວ່າບໍ່ມີຫຍັງຜິດປົກກະຕິຮ້າຍແຮງເນາະ, ຍັງສາມາດຂັບຕໍ່ໄດ້, ກໍໃຫ້ກັບຄືນຂຶ້ນມາລົດເນາະ, ກັບຂຶ້ນມາລົດແລ້ວ ວິທີການທີ່ຈະກັບຄືນໃນການຂັບຂີ່ ກໍຄືພຽງແຕ່ຢຽບເບກເຂົ້າໄປເນາະ, ລະບົບກໍຈະຕິດໄຟກັບຄືນມາຄືເກົ່າ. ແລະນີ້ກໍເປັນອີກໜຶ່ງທຣິກເນາະ ສຳລັບບັນດາທ່ານທີ່ໃຊ້ລົດ XPENG, ບໍ່ວ່າທ່ານຈະເປັນຄົນທີ່ຂັບຂີ່ ຫຼື ເປັນຜູ້ໂດຍສານນັ່ງດ້ານໜ້າດ້ານຂ້າງ, ກໍຮຽນຮູ້ຟີເຈີນີ້ໄວ້ເພື່ອຍາມສຸກເສີນ ກໍຈະໄດ້ມີຄວາມປອດໄພຫຼາຍຂຶ້ນເຈົ້າ.